າຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີເດີພີ່ນ້ອງ. ຊິອອກໄປນາອີກແລ້ວພີ່ນ້ອງເອີຍ. ມື້ວານນີ້ກໍອອກເນາະ ມື້ນີ້ຊິອອກໄປຫຼິ້ນບ້ານສວນ ໄປຈອບເບິ່ງບ້ານບ່າວນ້ອຍອີກຄືເກົ່າເນາະພີ່ນ້ອງ. ຢູ່ບ້ານມັນກະເຫງົາໆ ພີ່ນ້ອງ ບໍ່ມີຄົນຢູ່ເຮືອນເນາະ ເພາະວ່າແມ່ບ່າວສຸກກໍໄປພຸ້ນ ອີ່ພໍ່ກໍໄປພຸ້ນຫັ້ນນະ ສາຍປ່ານກໍໄປພຸ້ນ ມີແຕ່ບ່າວສຸກກັບເອື້ອຍຢູ່ເຮືອນເນາະ. ມື້ນີ້ເລີຍຊິອອກໄປເບິ່ງ ແລ້ວກະຊິພາພໍ່ແມ່ພີ່ນ້ອງໄປເບິ່ງແຜນທີ່ບ່າວສຸກຈະຕຽມສ້າງເຮືອນໃໝ່ຫັ້ນເນາະພີ່ນ້ອງ ວ່າມັນມີບັນຫາອີ່ຫຍັງແດ່ເນາະ ກ່ອນເຮົາຊິໄດ້ສ້າງເຮືອນຫັ້ນນະ. ໄປ ວ່າມັນຊິໄດ້ຕຽມອີ່ຫຍັງກ່ອນຫັ້ນນະ. ລູຟີມັນຊິໄປນຳອີກແລ້ວນີ້ ນຳມັນເລີຍ. ຊິບໍ່ໄດ້ຂ້າມສະພານໄດ໋ພີ່ນ້ອງ ຄັນສົມມຸດວ່າໄປຢູ່ພຸ້ນກະ ຖິ້ມບັນຍາກາດແມ່ນ້ຳເຊໂດນ ໄປຢູ່ບັນຍາກາດພູເຂົາ ເມື່ອຍນຳມັນເດ ຊິໄດ້ມາຂີ່ລົດນຳຂ້ອຍແລ້ວນີ້ພີ່ນ້ອງເອີຍ. ດຽວຂ້ອຍຈະເອົາມັນຂຶ້ນນັ່ງລົດມໍເຕີໄຊເນາະ ຂຶ້ນວິນຕົວນີ້ກ່ອນ. ໂດດລົງກາງທາງບໍ່ຕາຍບໍ່ເຄີຍ. ເມື່ອຍນຳມຶງເດ້ ບັກຜີມຶງ. ຈະເປື້ອນເບິດແລ້ວ. ເອົາ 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 ນັ່ງດີໆ ຂຶ້ນນັ່ງດີໆ ນັ່ງດີໆ ຂຶ້ນ ຂຶ້ນເອງ. ໝຸ່ນໄດ້ລົດຫາໝຸ່ນ ຂຶ້ນໃຫ້ມັນເປັນຕິລະ. ນັ່ງໃນນັ້ນບໍ່ໄດ້ໄດ້ໃດ. ອ້າວ ໄປພີ່ນ້ອງ ເອົາມັນໄປຫຼິ້ນນຳ. ນັ່ງດີໆເດີເຮີ້ຍ ຢ່າໂດດລົງລົດໃດ໋. ໂດດລົງລົດ ລົດໃຫຍ່ສວບໂຕໃດເຮີ້ຍ. ໂອ້ຍ ເມື່ອຍນຳມັນເດ້. ນັ່ງດີໆ ແອວມຶງຄົດຫະ. ນັ່ງດີໆ ນັ່ງເຈີດໆຂຶ້ນ. ເບິ່ງມັນນັ່ງພຸ້ນ ມາຫຍັງໄປໃສກະແລ່ນນຳພີ່ນ້ອງເອີຍ. ຄັນບໍ່ຜູກກະໄປຈັ່ງຊີ້ແຫຼະ ເພິ່ນແລ່ນນຳຕະຫຼອດ. ອັນຄົນອື່ນນະໄຄແນ່ເນາະ ຄັນບ່າວສຸກນີ້ເພິ່ນໄປນຳເລີຍ. ອັນຄົນອື່ນນະແລ່ນແປັບດຽວກະກັບ. ນັ່ງດີໆດູ ເພິ່ນຊິບໍ່ຕື່ນລົດໃຫຍ່ບໍ່ເດເນາະ. ອ້າວ ຮອດທາງໃຫຍ່ແລ້ວ ມັນຊິເປັນຈັ່ງໃດ? ຢ້ານຕື່ນລົດໃຫຍ່ຢູ່ໝາໂຕ. ອ້າວ ລົດໃຫຍ່ມາແລ້ວ ລົດໃຫຍ່ມາແລ້ວ. ພຸ້ນ ລົດໃຫຍ່ມາແລ້ວ ມຶງເສັດ ມຶງບາດນີ້ ມຶງຕື່ນຄັກໆ. ນັ່ງດີໆ ມັນຢາກມາເນາະ. ນີ້ ມຶງຊິຕື່ນລົດໃຫຍ່ນີ້ ມຶງເບິ່ງ ເອົ້າ ລົດໃຫຍ່ບັກໃຫຍ່ມານີ້ ເອົ້າ ຕາຍ ມຶງຕາຍ ວ້າຍ. ເສັດ ຢ່າຕີງໄດ໋ເຮີ້ຍ ລົ້ມໄດ໋. ເຫັນບໍ່ລົດໃຫຍ່ ເຫັນບໍ່ ເຫັນບໍ່ ເຫັນບໍ່ລົດໃຫຍ່. ໝາບ້ານນອກ ໂອ້ ໂອ້ ໂອ້ຍ ຊີ້ໜ້າຂຶ້ນແລ້ວເນາະເພິ່ນ. ມ່ວນບໍ່? ມ່ວນບໍ່? ຕັ້ງໜ້າຂຶ້ນດີໆ. ພາລູກຟີອອກມາທ່ຽວພີ່ນ້ອງ. ອີງເຮົາເລີຍແລ້ວ ເພິ່ນຊິຕົກອະຮະ. ຮອດບ້ານໜອງດູແລ້ວພີ່ນ້ອງ ບ້ານທີ່ດິນເຮົາຢູ່ເນາະ. ບ້ານໜອງດູກໍຈະເປັນບ້ານແຄມທາງຈັ່ງຊີ້ເນາະ ແຄມທາງໃຫຍ່. ນັ່ງດີໆນະກວ່າ ເປັນໃດເມື່ອຍບໍ່? ມັນຊິຕົກແລ້ວແຫຼະ. ໂອ້ຍ ມຶງກໍຢ່າຈັບແຂນກູແມ້ ໄອ້ສັດເອີຍ. ເບິ່ງ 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 ກູຊິເອົາຂຶ້ນດີໆມາ ຢ່າບິດແຮນໃດ. ກູລະເມື່ອຍນຳມັນເດ້ ລົດຊິກິນມຶງໄດ້ນີ້ຫາ ເຫັນບໍ່? ບໍ່ເຫັນບໍ່ ລົດໂຕບັກໃຫຍ່. ນັ່ງດີໆ. ໂອ້ຍ ດີໆ ນັ່ງດີ ຊິຮອດແລ້ວ ຊິຮອດແລ້ວ. ໃຜບອກງຽບມານຳກູ. ເພິ່ນເມື່ອຍພຸ້ນຕິເພິ່ນ. ອໍ ອັນນີ້ເຮົາເຖິງທາງເຂົ້ານາເຮົາແລ້ວເນາະພີ່ນ້ອງ. ບັນຫາທີ່ກ່ອນທີ່ເຮົາຈະເຮັດເຮືອນລົງໄປເນາະ ເຮົາຕ້ອງເຄຍບັນຫາຫຍັງແດ່? ດຽວຊິພາມາເບິ່ງພີ່ນ້ອງ. ອັນດັບແລກຄືທາງເຂົ້າເລີຍເນາະ. ຕອນເຮົາມາຊື້ດິນນະ ເຂົາເຈົ້າວ່າມີທາງເຂົ້າເນາະ ບໍ່ແມ່ນດິນຕາບອດເດີພີ່ນ້ອງ. ອັນນີ້ເປັນທາງເຂົ້າໄປດິນເຮົາພີ່ນ້ອງ. ດຽວຊິໃຫ້ເບິ່ງເນາະ ເປັນຊອຍ. ອັນນີ້ເປັນດິນສາທາລະນະເນາະ ທາງນີ້ຈະປະມານນີ້. ເຮົາກໍຍັງບໍ່ທັນໄດ້ເຄີຍມາຢູ່ນີ້ນະ ບໍ່ຮູ້ກຳບໍ່ຮູ້ໂຊນນະວ່າອີ່ຫຍັງເປັນຫຍັງ. ນີ້ເປັນຊອຍມາຮອດນີ້ເດ້. ຮອດມານີ້ແລ້ວກະມັນຊິເປັນອັນນັ້ນເນາະພີ່ນ້ອງ ໂຊນນີ້ມັນຈະເປັນຊອຍຫຼັງບ້ານເນາະ. ດຽວໆ ລົງກ່ອນລູກຟີ ລົງເລີຍ ລົງເລີຍບາດນີ້. ລົງ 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 ລົງ. ຫຼັງຈາກຊອຍເຂົ້າມາເນາະ ສຸດກໍຊິເປັນສຸດບ້ານເຂົາເຈົ້າເນາະພີ່ນ້ອງ. ທີ່ເຫຼືອນີ້ກໍເປັນປ່າແລ້ວເນາະ ກໍບໍ່ຄ່ອຍມີຄົນມາເຮັດເຮືອນໃສ່ຈັ່ງຊີ້ນະ. ມັນກໍເປັນຊອຍຈົນສຸດພຸ້ນແລ້ວເນາະ ບ່າວສຸກຄິດວ່າໜ້າຈະສຸດພຸ້ນ ອອກອັນນັ້ນ ທາງໃຫຍ່ທາງໃດກໍໄດ້ຈັ່ງຊີ້ນະ. ຕົວນີ້ເປັນຊອຍໃຫຍ່ທາງອີກທາງໜຶ່ງ. ແລ້ວກໍຕົງນີ້ເປັນປ່າເນາະ ປ່າໃຫຍ່ເລີຍພີ່ນ້ອງ. ໜ້າຈະເປັນຫໍບໍ່ຈັກ ຫຼືວ່າອີ່ຫຍັງກໍບໍ່ເຂົ້າໃຈເນາະ. ບາງທີອາດຈະເປັນຫໍປູ່ຕາ. ໄປລູກຟີ ໄປ ລົງໄປ. ກ່ອນບ່າວສຸກຈະມາເຮັດເຮືອນ ບ່າວສຸກຕ້ອງຫາທາງລົງທີ່ແບບວ່າມັນເປັນຖາວອນກ່ອນເນາະພີ່ນ້ອງ. ກໍຄືບ່າວສຸກຈະບໍ່ມາເຮັດເຮືອນໃສ່ເລີຍໃດ໋. ບ່າວສຸກຕ້ອງເຄຍທາງກ່ອນພີ່ນ້ອງ ເພາະວ່າແມ່ນຢູ່ ອ້າຍດອນເພິ່ນວ່າດິນບ່ອນນີ້ບໍ່ມີດິນໃຜນະ ເປັນດິນບ້ານດິນລວມ. ແຕ່ວ່າເຮົາກະບໍ່ແນ່ໃຈ ບໍ່ໝັ້ນໃຈຫັ້ນນະ ເພາະວ່າກ່ອນຮອດດິນເຮົາມັນຜ່ານດິນຕົງນີ້ໄປກ່ອນເນາະພີ່ນ້ອງ. ນີ້ ຕົງນີ້ນີ້ອາດຈະບໍ່ແມ່ນດິນໃຜດອກ. ແຕ່ອັນນີ້ກະເປັນທາງແນວນີ້ເລີຍ ເພາະວ່າອາດຈະເປັນຫໍເປັນຫຍັງເນາະ ບ່າວສຸກຄິດວ່າ ເພາະວ່າມີແຕ່ຕົ້ນໄມ້ໃຫຍ່ເນາະ. ນີ້ຄືສຳຄັນຄືດິນແຖວນີ້ເນາະ. ຖ້າບ່າວສຸກຈະມາເຮັດ ບ່າວສຸກຈະຖາມພໍ່ບ້ານກ່ອນເນາະພີ່ນ້ອງ. ປີໜ້າພຸ້ນແຫຼະ ກ່ອນດຸດດິນ ແລ້ວກະຊິເຮັດທາງເຂົ້າດີໆເນາະ. ນີ້ເພາະວ່າ ຖ້າຖາມພໍ່ບ້ານເຂົາເຈົ້າວ່າມີບ່ອນໃດແດ່ ອັນນີ້ຈັ່ງຊີ້ນະ ເປັນທາງແບບສາທາລະນະ ແບບທາງຊິເຮັດຖາວອນໃນຕໍ່ໜ້າໄປຫັ້ນນະ. ເຮົາກະຈ້າງລົດມາເບີກທາງເລີຍເນາະພີ່ນ້ອງ. ເພາະວ່ານາເຮົານີ້ ຄັນໄດ້ຕັດຕົງລົງໄປນີ້ແມ່ນອັນນີ້ເລີຍເນາະ ແມ່ນນາເຮົາຢູ່ນີ້ນະ ຢູ່ຫຼັງປ່ານີ້ ຢູ່ໃກ້ໆນີ້ແຫຼະພີ່ນ້ອງ ບໍ່ໄກດອກ. ດຽວຊິພາໄປເບິ່ງ ແຕ່ວ່າແຖວນີ້ໜ້າຈະເປັນດິນຄົນອື່ນເນາະ ຄິດວ່າ. ສ່ວນແຖວນີ້ເຮົາກໍຕ້ອງ ວ່າສຸກຊິໄປຖາມພໍ່ບ້ານເນາະ ຄຸຍກັບພໍ່ບ້ານ ຂໍອະນຸຍາດເພິ່ນກ່ອນຈັ່ງຊີ້ນະ ວ່າບ່ອນໃດມັນເປັນທາງສາທາລະນະ ແລ້ວກະຄັນເພິ່ນອະນຸຍາດໃຫ້ເຮົາເບີກທາງໄປຈົນຮອດໝໍ້ດິນເຮົາຫັ້ນນະ ເຮົາກະຈັ່ງຊິກ້າຕັດສິນໃຈມາເຮັດເຮືອນເນາະພີ່ນ້ອງ. ເພາະວ່າກ່ອນຮອດດິນເຮົາມັນມີດິນອັນນີ້ເດ້ ກະດິນລວມນີ້ແຫຼະ ບໍ່ແມ່ນດິນຄົນອື່ນດອກ ອ້າຍດອນວ່າ. ຖ້າເບີກທາງໄປລັດຊື້ກໍບໍ່ໄກດອກພີ່ນ້ອງ ນາເຮົາ. ອັນນີ້ເປັນທາງທີ່ເຂົາເບີກມາເນາະ ເປັນປ່າ. ດຽວພາມາເບິ່ງ ອັນນີ້ມັນໂຄ້ງເນາະ. ຄັນເຮົາຈ້າງລົດມາເບີກທາງເປັນທາງຕົງເລີຍ ຕັ້ງແຕ່ອັນນັ້ນລົງມາຫັ້ນ ມັນກະໂອເຄເນາະພີ່ນ້ອງ. ນີ້ປ່າໃກ້ໆນີ້ແຫຼະພີ່ນ້ອງ ບໍ່ໄກດອກນີ້. ຖ້າເບີກທາງຕົງໄປທາງນີ້ ນີ້ຫຼັງຈາກມາຮອດຕົງນີ້ເນາະພີ່ນ້ອງ ຮອດຕົງນີ້ປຶບ ອັນນີ້ກໍເປັນດິນແລ້ວເນາະ ເປັນດິນບ່າວນ້ອຍແລ້ວເນາະພີ່ນ້ອງ. ອັນນີ້ເປັນດິນຄົນອື່ນເດ້ ບ່ອນທາງທີ່ເຮົາເຂົ້ານີ້ເນາະ. ຕົງນີ້ຈະເປັນດິນຄົນອື່ນ ເຂດດິນຄົນອື່ນ. ຕົງນີ້ຈະເປັນດິນບ່າວນ້ອຍເນາະ. ຕອນເຮົາມາຊື້ຫັ້ນ ອ້າຍດອນເພິ່ນວ່າມັນຈະມີຊອຍຕົງນີ້ອີກອັນໜຶ່ງເນາະ ຊອຍແບບທີ່ເຮົາຖ່າຍແບບຫຼັງບ້ານຫັ້ນແຫຼະ. ມັນຈະເປັນທາງບ່ອນນີ້ພີ່ນ້ອງ ທາງບ່ອນນີ້ໄປຈືດຈັ່ງຊີ້. ແຕ່ວ່າຄັນເຮົາຊິເບີກທາງຕົງມາເລີຍແບບໂຕນັ້ນ ມັນກໍເປັນປ່າໃຫຍ່ເກີນເນາະພີ່ນ້ອງ. ອັນນັ້ນບໍ່ໜ້າຈະເບີກໄດ້ຈັ່ງຊີ້ນະ ເພາະວ່າມັນໜ້າຈະເປັນຫໍປູ່ຕາຂອງບ້ານຂອງຫຍັງຈັ່ງຊີ້ນະ. ນີ້ຈະເປັນທາງບ່ອນນີ້ ເລີ່ມຈາກດິນໂຕນີ້ກະເປັນດິນບ່າວນ້ອຍເນາະ. ກໍສະດວກສະບາຍແຫຼະພີ່ນ້ອງ. ແຕ່ກີ້ເປັນດິນຄົນອື່ນບ່ອນນີ້ ຕາມທີ່ຕອນເຮົາມາຊື້ເນາະ ອ້າຍດອນວ່າຈະມີທາງເຂົ້າຢູ່ພຸ້ນເນາະ ເຂົາເຈົ້າວາງແຜນວ່າມີທາງເຂົ້າບ່ອນພຸ້ນແຫຼະ ລົງຊື່ແຖວນັ້ນເນາະ ມັນຈະມີທາງເຂົ້າຢູ່ພຸ້ນ ເຊິ່ງເຮົາຕ້ອງເບີກໃໝ່ ເບີກທາງໃໝ່ເບິດ ເສຍເງິນເບີກທາງ ຄ່າເບີກທາງເນາະ. ກໍປະມານນີ້ ບັນຫາແລກເນາະ ບັນຫາແລກຄືທາງເລີຍ. ຄັນມີທາງແບບຖາວອນເລີຍເນາະ ເຮົາເຂົ້າສະບາຍຫັ້ນນະ ເຮົາກໍຈັ່ງໝັ້ນໃຈມາເຮັດ ກ້າມາເຮັດເຮືອນ. ຄືຄັນຊິໃຫ້ທ່ຽວທາງໂຕນີ້ແບບວ່າ ອ້າຍດອນເພິ່ນວ່າເນາະ ເພິ່ນວ່າອັນນັ້ນເຮັດໄປໂລດແຫຼະ ທາງກໍປະຄົນອື່ນເຮັດຈັ່ງຊີ້ນະ ມັນຈັກໃຜເນາະຊິມາເຮັດໃຫ້ເຮົາ ແລ້ວກະເຮົາກໍບໍ່ໝັ້ນໃຈເນາະວ່າທາງແຖວນີ້ມັນຊິເປັນຈັ່ງໃດໃນຕໍ່ໄປຫັ້ນນະ. ບໍ່ສູ້ແບບເຮົາໄປຖາມພໍ່ບ້ານ ອຳນາດການປົກຄອງເພິ່ນກ່ອນເນາະ ແບບວ່າ ຕົງນີ້ ຕົງນີ້ເດີ ມັນຈັ່ງ ມັນເປັນທາງແບບເຂົາຊິຈົ່ງທາງອີ່ຫຼີເຫາະຫັ້ນນະ ບໍ່ແມ່ນດິນຂອງຄົນອື່ນ ນັ້ນນະ ຈັ່ງກ້າເຮັດຢູ່ເນາະພີ່ນ້ອງ. ນີ້ ອັນນີ້ເປັນດິນຄົນອື່ນພີ່ນ້ອງ ເລື່ອງນີ້ ອັນນີ້ເປັນດິນບ່າວນ້ອຍ ດິນບ່າວນ້ອຍກໍແຕ່ຮົ້ວນີ້ແຫຼະເນາະ. ນີ້ຄັນເບີກປີໜ້ານີ້ ຄັນຕັດປ່າໃຫ້ເຂົາມາເບີກດິນໃໝ່ນີ້ກໍເປັນດິນກວ້າງເນາະ ດິນບ່າວນ້ອຍ ບໍ່ແມ່ນດິນໄຮ່ນາເດີພີ່ນ້ອງ. ສ່ວນດິນບ່າວສຸກຫັ້ນເປັນດິນໄຮ່ນາ ດິນບ່າວນ້ອຍຫັ້ນເປັນດິນດອນເນາະ ເປັນດອນເປັນຫຍັງໄປ. ນີ້ຄັນເບີກກໍປະມານນີ້ ດິນບ່າວນ້ອຍ ແຕ່ບໍ່ ສາຍໄຟມັນລັດມາເນາະ ລັດມາທາງນີ້ ດິນບ່າວນ້ອຍແຖວນີ້ແຫຼະເນາະ ຂຶ້ນມາແຖວນີ້ ເດີ່ນໃຫຍ່ຢູ່ໃດ໋ ດິນບ່າວນ້ອຍກໍໄດ້. ຄັນສົມມຸດວ່າບ່າວສຸກຕັດທາງເນາະ ອັນແບບວ່ານີ້ກໍຊິເບີກແຖວດິນເຮົາກ່ອນເນາະ ດິນເຮົາເອງຫັ້ນນະພີ່ນ້ອງ ເບີກແຖວນີ້ ທາງປົງທາງປ່າ ແລ້ວກໍເຮັດທາງເຂົ້າມາເນາະ. ສະບາຍດີ. ສະບາຍດີປ້າລຸງ. ຈະເຮັດອີ່ຫຍັງ? ຮະ? ຈະເຮັດອີ່ຫຍັງ? ລູກຄົນເດັ່ນເລື່ອງທົ່ງນາ ຈະເອົາມັນມານຳບໍ່ນີ້? ເອີ ເອົາດູຟີມານຳ ດູຟີມັນຂີ່ລົດມານຳ ເພິ່ນເມື່ອຍກົດໄປ. ດິງດິງ ສະບາຍດີ. ສະບາຍດີປ້າລຸງ. ເອີ ນີ້ມາຫຼິ້ນນາ. ເອີ ຈະມາຫຼິ້ນນາ. ເຂດດິນແຖວນີ້ຈະເປັນເຂດດິນບ່າວສຸກເນາະພີ່ນ້ອງ. ແຕ່ກ່ອນກະຕອນບ່າວນ້ອຍບໍ່ທັນໄດ້ມາຊື້ຂ້າງບົນຂ້າງເທິງນີ້ເນາະ ບ່າວສຸກກະຍັງບໍ່ກ້າເນາະ ເພາະວ່າມັນເປັນດິນເຂົາເຈົ້າເດ້ ບໍ່ກ້າແບບວ່າມາເຮັດຫຍັງຫັ້ນນະ ບໍ່ກ້າລົງທຶນອີ່ຫຍັງ. ພໍບ່າວນ້ອຍເພິ່ນມາເຮັດກະສະບາຍໃຈແດ່ ເພາະວ່າມັນເປັນດິນອ້າຍນ້ອງຕົວເອງຫັ້ນນະ. ຄັນສົມມຸດວ່າເຮັດທາງເຂົ້າມາກະ ພາດິນອັນຄົນກັນເອງເຂົ້າມາ ມັນກໍຍັງຂາຍເນາະພີ່ນ້ອງ. ນີ້ຕັ້ງແຕ່ເຂດນີ້ແມ່ນເບິດເນາະ ປ່າບ່ອນນີ້. ດິນບ່າວສຸກຈະເລີ່ມຕັ້ງແຕ່ຄັນນີ້ເດີພີ່ນ້ອງ ມາຄັນນີ້ມາຮອດນີ້ ອັນນີ້ເປັນດິນບ່າວນ້ອຍເບິດ. ລູຟີ ລູຟີ ເບິ່ງ ແວ່ດອນນະຫະ. ນີ້ແຕ່ກ່ອນນັ້ນ ອັນນີ້ເປັນດິນເຂົາເນາະ ບໍ່ມີທາງເຂົ້າເນາະ. ເຂົາເຈົ້າວ່າ ອັນດິນຫັ້ນບໍ່ໄດ້ຕາບອດ ມັນມີທາງເຂົ້າຢູ່ບ່ອນນີ້ເນາະພີ່ນ້ອງ. ລູຟີ ເບິ່ງ ເບິ່ງ ຕີແດ່ຈັກບາດ ຈະແມ່ນດື້ຄັກໝາອັນນີ້ຫະ ໄປໃສກໍຢາກໄປນຳ. ນີ້ພີ່ນ້ອງ ດຽວຊິພາມາເບິ່ງປາຂີ້ພວກນີ້ເດີນີ້. ນີ້ເນາະ ອ້າຍດອນມາວ່າ ຕອນບ່າວສຸກມາຊື້ດິນໃໝ່ໆເນາະ ອ້າຍດອນເພິ່ນວ່າ ຄັນເຮັດທາງເຂົ້າແມ່ນເຮັດບ່ອນນີ້ເນາະ ແມ່ນທາງປ່າ ເພາະວ່າອັນດິນແຖວນີ້ເຂົາຈົ່ງໄວ້ຫັ້ນນະ ເປັນດິນສາທາລະນະວ່າຊັ້ນຊະ. ບ່າວສຸກຢາກເຮັດກະເຮັດທາງເຂົ້າກະເບີກແຖວນີ້ ຕອນມາກັບອ້າຍດອນ. ເຊິ່ງທາງນີ້ເປັນຮ່ອງນ້ຳເດີພີ່ນ້ອງ ເປັນຮ່ອງນ້ຳທຳມະຊາດທີ່ນ້ຳມັນໄຫຼລົງມາຫັ້ນແຫຼະເນາະ ເພາະວ່າພື້ນທີ່ແຖວນີ້ມັນເປັນພື້ນທີ່ຕ່ຳ. ເອີ ບໍ່ແມ່ນ ອ້າວສຸກ ບ່ອນທີ່ບ່າວສຸກມາລ້ຽງອຶ່ງ. ສ່ວນຝັ່ງນັ້ນກໍເປັນນາຄົນອື່ນເນາະພີ່ນ້ອງ. ຕົງນີ້ກໍເປັນອັນນັ້ນ ບ່ອນເຮັດທາງ. ໂອ້ ບ່າວສຸກກໍບໍ່ໝັ້ນໃຈເນາະ ແຕ່ກີ້ບໍ່ກ້າມາເຮັດດອກ ມັນເປັນປ່າແບບອັນນີ້ຫັ້ນນະ ຄັນຊິເບີກທາງກໍໄດ້. ແຕ່ວ່າບັດພໍບ່າວນ້ອຍເພິ່ນມາຊື້ດິນຕົງນີ້ເນາະ ດິນຕົງນີ້ກໍເປັນຂອງບ່າວນ້ອຍເບິດພີ່ນ້ອງ ຈົນຮອດປ່າ ຈົນຮອດຮົ້ວບ່ອນເທິງພຸ້ນແຫຼະ. ຮອດຮົ້ວບ່ອນເທິງແລ້ວກະ ຄັນເຮົາເບີກທາງມາໜ້ອຍໜຶ່ງເນາະ ສ່ຳຫັ້ນກະຮອດດິນບ່າວນ້ອຍເລີຍ ເຮົາກະສາມາດເຮັດອີ່ຫຍັງຕາມໃຈເຮົາໄດ້ຫັ້ນນະພີ່ນ້ອງ. ເພາະວ່າເຂດດິນໂຕນີ້ມັນເປັນຊື່ຂອງເຮົາເດ້ ມີໃບຕາດິນຢ່າງດີເດີພີ່ນ້ອງ. ບໍ່ແມ່ນເຮົາ ທາງລາວນີ້ ສ່ວນຫຼາຍມັນຊິມີ ເອີ້ນວ່າໃບຕາດິນເນາະ ໃບຕາດິນຂອບທອງ ເຂົາເຈົ້າເອີ້ນວ່າ ຖ້າມີໃບຕາດິນຂອບທອງແມ່ນເຮົາຄອບຄອງ 100% ເນາະພີ່ນ້ອງ ເປັນຊື່ເຮົາ ເຮົາກໍສາມາດເຮັດອີ່ຫຍັງໄດ້ຕາມໃຈເນາະ ຖືກຕ້ອງຕາມກົດໝາຍ. ນີ້ ອັນນີ້ເປັນດິນບ່າວນ້ອຍພີ່ນ້ອງ ແມ່ນເບິດແຖວໆນີ້ ຮອດພຸ້ນ ຮອດປ່າໂຕນັ້ນເຂົ້າໄປໃນພຸ້ນເດີ. ຖ້າເບີກປ່າປີໜ້ານີ້ກໍໜ້າຈະອັນນີ້ຢູ່ ດຽວຟັງເບິ່ງປີໜ້າຊິເບີກປ່າ ແລ້ວກະເບີກນາໃໝ່ເນາະພີ່ນ້ອງ ແລ້ວກະເບິ່ງເລື່ອງເຮັດທາງເຮັດຫຍັງນີ້ແຫຼະເນາະ. ເລື່ອງເຮັດເຮືອນຄືຊິຍັງຫຼາຍປີຢູ່ດອກພີ່ນ້ອງ ເພາະວ່າງົບປີໜ້ານີ້ກໍໜ້າຈະເບິດຫຼາຍເນາະ ຄັນສົມມຸດວ່າປັບນາປັບຫຍັງ ກໍຊິຄຸຍເລື່ອງເຮັດທາງ. FC ເພິ່ນວ່າ ຖ້າບ່າວນ້ອຍບໍ່ມາເຮັດ ບ່າວສຸກກໍຄືຊິບໍ່ມາເຮັດເນາະ ເຮືອນຢູ່ຫຼັງນີ້ພີ່ນ້ອງເອີຍ. ອັນນັ້ນກໍຄືມັນເປັນດິນຂ້ອຍເອງເດີພີ່ນ້ອງ ຂ້ອຍຢາກເຮັດຍາມໃດກໍໄດ້ເນາະ. ທີ່ສຳຄັນບໍ່ກ່ຽວກັບປະເດັນແບບວ່າຜູ້ໃດເຮັດກັບຜູ້ໃດບໍ່ເຮັດດອກເນາະພີ່ນ້ອງ ແບບວ່າບ່າວສຸກເຫັນແບບອ້າຍນ້ອງຕົວເອງມາຢູ່ຫັ້ນນະ ແບບວ່າໄດ້ຢູ່ໃກ້ຊິດກັນ ມັນກະໂອເຄເນາະພີ່ນ້ອງ ອ້າຍນ້ອງກັນ ຊ່ອຍກັນເບິ່ງກັນຫັ້ນແຫຼະ. ກະຊິວ່າຈັ່ງໃດເນາະ ຍາມສົມມຸດວ່າເຮົາຢູ່ໃກ້ກັນເດ້ ຍາມຊິຕາຍມາກະມີນ້ອງມີຫຍັງເບິ່ງ ພໍໄດ້ມ້ຽນສົບເຮົາຫັ້ນນະ ຊ່ຳຊິຮອດພຸ້ນເນາະ. ມັນກະອາດຊິມີແດ່ແຫຼະ ຄັນສົມມຸດວ່າຜິດກັນນັ້ນນູ້ນນີ້ກໍໄດ້ ອ້າຍເອື້ອຍນ້ອງມັນກໍຕ້ອງຜິດກັນຢູ່ແລ້ວເນາະ ແຕ່ວ່າມັນກໍຄືຊິບໍ່ເຖິງຂັ້ນແບບອັນນີ້ ຕັດຄົງຕັດຂາດກັນດອກພີ່ນ້ອງເອີຍ. ມັນຜິດໃຈກັນບາງເທື່ອກໍໄດ້ເນາະ ອ້າຍນ້ອງກັນ ແຕ່ຊຸມື້ນີ້ກໍຍັງຜິດກັນຕີກັນຢູ່ພີ່ນ້ອງ ມັນເປັນເລື່ອງທຳມະດາເນາະ. ຄັນໄດ້ທາງລົງມານີ້ກໍຕັດຊື່ນີ້ແລ້ວນີ້ ຕັດທາງຊື່ນີ້ເນາະ ເພາະວ່າມັນຊິຊື່ບ່ອນຫັ້ນເລີຍ ບ່ອນທາງທີ່ເຮົາຊື້ມາຂ້າງໆປ່າໄມ້ໃຫຍ່ຫັ້ນແຫຼະ ດອນຫໍ. ຖ້າເຂົາໃຫ້ເຮັດທາງຢູ່ຕົງນັ້ນ ເຮົາກໍຊິເບີກມາເລີຍເນາະ ເບີກປ່າຕົງເຂົ້າມາເລີຍ ໃຫ້ຈ້າງເຂົາເຈົ້າມາເບີກຫັ້ນນະ. ສ່ວນຕົງນີ້ກໍປັບເປັນທີ່ນາ ເຮັດເປັນບ້ານສວນ ເຮັດເປັນອັນນີ້ເຮົາໂລດນະ ເປັນບ້ານເປັນເຮືອນເປັນດິນແດນເຮົາໂລດພີ່ນ້ອງ. ຄັນວ່າຊິເຮັດກໍເຮັດໃຫ້ມັນດີໆເນາະ ບໍ່ເຮັດແບບມາລັອກຕອກແຕກ ບໍ່ເຮັດຫຼິ້ນຫັ້ນນະ. ຊິໃຫ້ບ່າວສຸກມາເຮັດເຮືອນໄວ້ ແລ້ວກໍບໍ່ເຄຍເລື່ອງທາງນັ້ນນູ້ນນີ້ ໂອ້ ຕໍ່ໜ້າໄປມີບັນຫາມາ ມັນຊິຍາກເນາະ. ສົມມຸດວ່າເຮັດເຮືອນຫຼັງບັກງາມໆ ໂອ້ຍ ບໍ່ມີທາງເຂົ້ານີ້ກະຈັກຊິວ່າແຫຼະເນາະພີ່ນ້ອງ. ຄົນເຮົາມັນຄິດບໍ່ຄືກັນ ເທື່ອບາງ ບັດເຮົາເຮັດແລ້ວ ເຂົາເຫັນເຮົານີ້ ເຂົາອິດສາເຮົາ ເຂົານັ້ນນູ້ນນີ້ເນາະ. ນີ້ແຫຼະຈຸດບ່ອນບ່າວສຸກຊິຕັ້ງເຮືອນເນາະ ກໍແຖວໆນີ້ແຫຼະ. ຕໍ່ໄປມັນຊິປັບພື້ນທີ່ເຮັດນາໃຫ້ໃຫຍ່ ບ່ອນນີ້ກໍຊິຖົມໃຫ້ມັນຂຶ້ນສູງໆ. ແຕ່ວ່າຄັນກ່ອນເຮັດເຮືອນຄືຊິໄດ້ຖົມເພີ່ມພີ່ນ້ອງ ຄິດວ່ານະ ຖົມເພີ່ມຂຶ້ນອີກເນາະ ໃຫ້ມັນສູງຂຶ້ນອີກ. ເພາະວ່າຫຍັງ ເພາະວ່າກັນໄວ້ເພື່ອຍາມຝົນມາ ອັນທິດທາງນ້ຳຕໍ່ໄປຢ້ານວ່າມັນປ່ຽນຫັ້ນນະ ມັນໄຫຼຕົງມາແຖວນີ້ເນາະ. ຄັນເຮືອນເຮົາຕ່ຳນີ້ມັນໄຫຼເຂົ້າເຮືອນເຮົາເລີຍພີ່ນ້ອງ. ປະມານນີ້ເນາະພີ່ນ້ອງ. ໄປ ດຽວພາມາດູບ້ານບ່າວນ້ອຍເນາະພີ່ນ້ອງ. ຮອດໃສແລ້ວມື້ນີ້ ລູຟີຢ່າເຮັດມັນ ຢ່າເກັ່ງ ຢ່າເກັ່ງ ເກັ່ງແຕ່ກັບໝາເນາະ. ອັບເດດບ້ານບ່າວນ້ອຍ ມື້ນີ້ເຮັດບັງລົມຊິແລ້ວແລ້ວເນາະ ເບື້ອງນີ້ ເບື້ອງທາງໜ້າ. ເຮັດບັງລົມທາງໜ້າ ແລ້ວກໍຍັງເບື້ອງຊ້າຍເນາະ ແລ້ວກໍໜ້າຈະກໍ່ຂຶ້ນໄປ. ໂອ້ ທາງໃນກໍ່ແລ້ວເນາະ. ໄປກໍ່ ຊ່າງເຂົາບໍ່ມາຊ້ຳ. ເຮັດເອງກໍເຮັດ. ຂີດບໍ່? ດຽວພາມາດູອັນນີ້ພີ່ນ້ອງ ຂ້າງໃນ. ໂອ້ ບ້ານນ້ອຍເພິ່ນເຮັດກໍ່ຕົວນີ້ເນາະ ຫ້ອງເພິ່ນກໍຢ້ານບິດແຕ່ຕຽງ. ຄັນສົມມຸດວ່າຢາກໄດ້ຕຽງມາ ອັນນີ້ຫ້ອງນ້ຳ ຫ້ອງນ້ຳກັບຂີ້ໄຟແຄບໆໜຶ່ງເນາະ ພໍດີປະມານສ່ຳຄອນໂດ ສ່ຳຫ້ອງໜຶ່ງເນາະ ສ່ຳຫ້ອງເຊົ່າຫ້ອງໜຶ່ງພີ່ນ້ອງ ເປັນປະມານຫ້ອງເຊົ່າ. ຫ້ອງນ້ຳກໍເຂົ້າໄດ້ແລ້ວນີ້ເນາະ ສ່ຳກັບຫ້ອງເຊົ່າເລີຍ ຫ້ອງນ້ຳກວ້າງໂພດ ບໍ່ຫຍັບເຂົ້າມາອີກ. ຄັນເຮັດເປັນແນວຫ້ອງນ້ຳສ່ຳນີ້ຫັ້ນນະ ແຍກບ່ອນອາບບ່ອນຂີ້. ນີ້ເປັນປະຕູທາງເຂົ້າຂີ້ໄຟກັບຫ້ອງນ້ຳເນາະພີ່ນ້ອງ. ປະຕູອອກຊ້າຍອອກຂວາ ອອກທີ່ນ້ຳ ອອກທີ່ນ້ຳ. FC ແມ່ນວ່າແທງນ້ຳອຽງພຸ້ນເນາະ ມັນອຽງຢູ່ບໍ່? ບໍ່ໄດ້ອຽງນະ ມັນເປັນນຳມຸມກ້ອງເດີພີ່ນ້ອງ ມື້ນະ ມັນກໍບໍ່ໄດ້ອຽງນະ. ອີ່ແມ່ອອກມາກໍແປນແດ່ເນາະພີ່ນ້ອງ ອີ່ແມ່ລາວປາດຕອນໄວລຸ້ນຢູ່. ໂອ້ ຄົກ ບໍ່ແມ່ນບໍ່ເກັບຫຍັງ ບ່າວສຸກກໍບໍ່ຢາກປັດແລ້ວມາກໍດີ ບໍ່ແມ່ນບ່ອນບ່າວສຸກຢູ່ເນາະ ບ່າວສຸກຢູ່ນຳເລີຍ ແຕ່ອັນນີ້ຢູ່ແລ້ວ. ອັນນີ້ເປັນໂຊນສະທີ່ FC ຢາກໃຫ້ຂຸດເພີ່ມເນາະ ຂຸດເພີ່ມກໍຍັງຄິດຢູ່ດອກພີ່ນ້ອງ ເລື່ອງຊົງເລື່ອງສະກໍຕ້ອງຄ່ອຍໆໄປເນາະ ງົບມັນຫຼາຍ. ອັນດັບແລກຄືທາງກ່ອນເນາະ ສຳລັບບ່າວສຸກນະ ຄັນມີທາງເຂົ້າມານີ້ຄືໂອເຄ ກ້າເຮັດຫຼາຍໆຢ່າງເລີຍເນາະ ຄັນທາງເຂົ້າມາສະດວກສະບາຍ ບໍ່ໄດ້ຕິດຂັດຫຍັງ ຄັນມັນແລ້ວຫຍັງກໍເຮົາກໍເຮັດຫຍັງກໍສະບາຍນະ. ທາງອັນນີ້ຍັງເປັນທາງທີ່ແບບບໍ່ແນ່ນອນເນາະ ເອີ້ນວ່າທາງບໍ່ແນ່ນອນ ຄັນມັນແນ່ນອນແດ່ແລ້ວ ເຮົາກໍ ໂອ້ຍ ກ້າມາຢູ່ແລ້ວພີ່ນ້ອງເນາະ. ບັນຍາກາດກໍດີ ຄັນຢູ່ກັນຫຼາຍໆຄົນເປັນຄອບຄົວນີ້ກໍດີເນາະພີ່ນ້ອງ ກໍມ່ວນ ກໍເປັນຕາມ່ວນ ເພາະວ່າເປັນຟີລແບບຢູ່ໄຮ່ຢູ່ນາເນາະ ບ້ານສວນ ແຕ່ວ່າຄວາມສະດວກສະບາຍເຂົ້າເຖິງນະພີ່ນ້ອງ ມີໄຟຟ້າ ໄຟຟ້າສາມາດເອົາເຂົ້າເຖິງໄດ້ແບບບໍ່ຍາກເກີນໄປນະ. ອິນເຕີເນັດກໍຮອດພີ່ນ້ອງ ອິນເຕີເນັດກໍແຮງ ສາມາດຕິດໄວຟາຍໄດ້ນະ ແຕ່ວ່າໜ້າຈະເສຍເງິນຫຼາຍເຕີບ ໄວຟາຍກໍໄດ້ ເພາະວ່າມັນໄກຈາກທາງຖະໜົນໃຫຍ່. ອັນນີ້ພີ່ນ້ອງ ດຽວຈັ່ງວ່າກັນປີໜ້າພຸ້ນລະເນາະ. ເລື່ອງດຸດນາອ້ອມຮົ້ວນີ້ກໍອາດຈະເຮັດຢູ່ເນາະ ແຕ່ວ່າເລື່ອງເຮືອນນີ້ ຖ້າເຄລຍບັນຫາເລື່ອງທາງແລ້ວ ຈະເຮັດຕໍ່ພີ່ນ້ອງ. ຄລິບນີ້ກໍຊິເບິດພຽງສ່ຳນີ້ເດີ ຝາກພີ່ນ້ອງກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່. ເຈີກັນໃໝ່ຄລິບໜ້າ ບາຍບາຍ.